ະວ່າແຕ່ກ່ອນຫັ້ນເຮົາເຄີຍເຮັດວຽກຢູ່ທະນາຄານ ແລະ ເຮົາໄດ້ມີໂຕປະກັນສັງຄົມໂຕນີ້ເຂົ້ານຳໃນການເຮັດວຽກ ແລ້ວເຮົາເຄີຍໃຊ້ມັນແລ້ວ ເຮົາເຄີຍໃຊ້ມາໄດ້ປະມານ 7 ປີແລ້ວ ແລ້ວຫຼັງຈາກນັ້ນເຮົາໄດ້ອອກວຽກ ອອກວຽກແລ້ວຮູ້ສຶກວ່າເສຍດາຍ ເສຍດາຍສິດໂຕນີ້ຫັ້ນນະ ທີ່ເຮົາເຮັດວຽກຢູ່ບ່ອນໃໝ່ ແລ້ວບ່ອນໃໝ່ມັນບໍ່ມີສິດໂຕນີ້ ເຮົາກໍເລີຍວ່າຢາກມາເຂົ້າ ແລ້ວກໍຈ່າຍເປັນສ່ວນຕົວເລີຍ ເພື່ອໃຊ້ສິດຕໍ່. ເພາະວ່າຄວາມຈິງເຮົາຕັ້ງໃຈຊິໄປສືບຕໍ່ໃນການໃຊ້ບັດໂຕນີ້ຢູ່ແລ້ວ ແຕ່ວ່າເຮົາບໍ່ຄ່ອຍມີເວລາໄດ້ໄປທີ່ຫ້ອງການ ເພາະວ່າຫ້ອງການກໍຄ່ອນຂ້າງໄກຈາກໃນຕົວເມືອງຫັ້ນນະ ກໍເລີຍວ່າພໍດີມາຕັ້ງບູດ ແລ້ວຫຼຽວເຫັນທາງບູດ ທາງປະກັນສັງຄົມເພິ່ນຕັ້ງບູດຢູ່ນີ້ ກໍເລີຍວ່າລອງຍ່າງມາຖາມເພິ່ນວ່າເຮົາສາມາດສືບຕໍ່ເຮັດບັດໂຕນີ້ໄດ້ບໍ່ ເພາະວ່າເຮົາເຄີຍໃຊ້ມາກ່ອນແລ້ວ ມັນຄືຊ່ວງປີ 2019 ຫັ້ນ ເຮົາເກີດລູກເນາະ ແລ້ວເຮົາກໍໄດ້ຮັບສິດໂຕນີ້ຫັ້ນນະ ເຮົາກໍເລີຍຮູ້ສຶກວ່າເຮົາຢາກສືບຕໍ່ໃນການໃຊ້ມັນ. ໃນຄວາມຮູ້ສຶກກໍຮູ້ສຶກວ່າ ນອກຈາກອຸດໜູນເກີດລູກເນາະ ທີ່ເຮົາເຄີຍໄດ້ໃຊ້ສິດໄປ ກໍຈະມີໂຕອຸດໜູນທີ່ ຫຼັງຈາກທີ່ເຮົາກະສຽນໄປແລ້ວ ເຮົາຈະໄດ້ຮັບເງິນບຳນານກັບ. ກະຢາກຝາກຜູ້ທີ່ເບິ່ງວິດີໂອນີ້ເນາະ ກະລອງເປີດໃຈໃຊ້ປະກັນສັງຄົມເບິ່ງ ເພາະວ່າມັນຈະຊ່ວຍເຮົາໄດ້ຫຼາຍຢ່າງ ເພາະວ່າເຮົາກໍເຄີຍໃຊ້ມາ ຊ່ວງນັ້ນແມ່ນຊ່ວງທີ່ເຮົາເກີດລູກ ແລ້ວກະພໍດີຖືກຊ່ວງໂຄວິດ ແລ້ວເຮົາໄດ້ຮັບເງິນອຸດໜູນຈາກບ່ວງນີ້ມາ ແລ້ວມັນກໍສາມາດຊ່ວຍໃນການ ຊ່ວຍມີລາຍໄດ້ໃນການໃຊ້ຈ່າຍໃນການເກີດລູກຂອງເຮົາໄດ້ຫຼາຍ ຊຶ່ງມັນຊ່ວຍໄດ້ຫຼາຍໃນຊ່ວງນັ້ນ.